ເສັດຊິເຂົ້າໄປໃສ? ບາດດຽວຈອດເລີຍ ລົດກະບອດເລີຍທຸກຄົນເອີຍ. ນີ້ ນີ້ ເບິ່ງຕີນໜ້ານີ້ ບໍ່ຕ້ອງບອກກໍຮູ້ວ່າໃຫຍ່ສ່ຳໃດທຸກຄົນ. ອັນນີ້ຄືຂົນແຜງມັນທຸກຄົນ. ເອົາໄປແລ້ວນີ້ ເອົາໄປແລ້ວນີ້. ມັນຕ້ອງຈັ່ງຊີ້ ເຂົາຈັ່ງວ່າພານບຸນຮຽງ. ມື້ນີ້ອອກໄຕ່ຕາມາທຸກຄົນ ຕີຄູ່ກັບພານໃຫຍ່ນະ ມື້ນີ້ໄປສອງຄົນ. ມີແຕ່ເຮົາກັບໂຕນີ້ແຍກກັນໂລດ. ເຮົາຊິບູໄປຫາມັນຈະໄດ້ຈັ່ງໃດ? ລັດຄົນລະໂຊນ ເຮົາຊິລັດໂຊນນີ້ ໂຕລັດໂຊນນະ. ໃສ່ໂຕຂຶ້ນຕາມຮ່ອງເດີ ນີ້ຮ່ອງໂຕນີ້ນີ້. ມັນ ເຮົາຄິດວ່າມັນຊິຢູ່ພາກເປັນແປ້ນໂຕນັ້ນ ໝ່ອງບັກລາຍເຮົາ ໝ່ອງບັກລາຍເຮົາ ຫວ່າງເຮົາໂບລົງມາເອົາເວັນ ໃນບ່ອນພະລານຫີນ ມັນຮ້ອງຢູ່ຫັ້ນ. ບາງຢ່າງນີ້ເຮົາໄດ້ຍິນສຽງໝາກເວີມັນຄົບກັນທຸກຄົນເອີຍ ມັນເດີກັນນະ ມັນເຂົ້າລວມຝູງທຸກຄົນເອີຍ. ໝູກຸ່ມນີ້ນີ້ໜ້າຈະເປັນໝູກຸ່ມໃຫຍ່ເລີຍທຸກຄົນ ເພາະວ່າມັນເດີກັນສອງສາມບາດນະ ເຮົາໄດ້ຍິນສຽງມັນຮ້ອງທຸກຄົນ. ນີ້ບ່າວຮຽງຊິແຍກທາງກັນກັບພານໃຫຍ່ນະ ແຍກທາງກັນທຸກຄົນ ລັດຄົນລະໂຊນນະ. ເຮົາໄດ້ຍິນສຽງມັນຮ້ອງນີ້ ຊື່ນີ້ທຸກຄົນເອີຍ ນີ້ຊື່ນີ້ ແຕ່ວ່າມັນຮ້ອງຢູ່ຈ້າຍພູທຸກຄົນ ຢູ່ໄກເຕີບນະ. ດຽວເຮົາຊິລັດໄປກ່ອນທຸກຄົນເອີຍ ຈັກຊິໄປຖືກຫຼືບໍ່ນະ. ດຽວເຮົາຊິຄ່ອຍຟັງລະຫັດມັນໄປເລື້ອຍໆ ເລື້ອຍໆນະ ຊິຈອບໄປແລ້ວກໍຟັງລະຫັດມັນໄປນຳທຸກຄົນ. ມັນຢູ່ພຸ້ນ ເທິງພຸ້ນ. ຂຶ້ນມາຮອດພີ້ ເພາະວ່າມີແຕ່ສຽງໝູທຸກຄົນເອີຍ. ທາງນີ້ກໍໄດ້ຍິນທຸກຄົນ ນີ້ທາງນີ້ກໍໄດ້ຍິນ ທາງນີ້ກໍໄດ້ຍິນນີ້ທຸກຄົນ ສຽງມັນຮ້ອງນະ ມັນຮ້ອງສອງບາດທຸກຄົນ. ທາງນີ້ ທາງນີ້ໄດ້ຍິນສຽງມັນຄົບກັນບາດໜຶ່ງທຸກຄົນ. ແລະກຸ່ມໝູໂຕທີ່ເຮົານຳຂຶ້ນມານະ ບ່າວຮຽງຂຶ້ນມາຮອດເທິງນະ ພັດໄດ້ຍິນຢູ່ລຸ່ມພຸ້ນທຸກຄົນເອີຍ. ມັນພັດເຕີດລົງລຸ່ມເລີຍນະ. ຈັກຊິໄປທາງໃດທຸກຄົນເອີຍ ນີ້ຄິດບໍ່ອອກເລີຍນະ ຕັດສິນໃຈບໍ່ຖືກທຸກຄົນເອີຍ. ທາງນີ້ກໍໄດ້ຍິນ ທາງນີ້ກໍໄດ້ຍິນ. ກຸ່ມໝູໂຕທີ່ບ່າວຮຽງພໍ້ທີແລກນະ ກໍຢູ່ລຸ່ມພຸ້ນທຸກຄົນເອີຍ. ພານໃຫຍ່ກໍຈັກໄປຈັ່ງໃດນະ. ຈັກຊິນຳໄປກຸ່ມໃດທຸກຄົນເອີຍ. ດຽວເຮົາຊິນຳໄປເບິ່ງກຸ່ມໂຕນີ້ແຫຼະ ເຮົາໄດ້ຍິນໄກກວ່າໝູທຸກຄົນ ນີ້. ດຽວນັ່ງຟັງລະຫັດມັນກ່ອນທຸກຄົນ ຈັກໜ້ອຍມັນຊິມາທາງໃດ. ມິດເລີຍທຸກຄົນເອີຍ ບໍ່ໄດ້ຍິນລະຫັດອີກຄືເກົ່ານະ. ຊິນຳກໍນຳບໍ່ເປັນທຸກຄົນເອີຍ ຍາມມື້ຄືນນີ້ມັນນຳຍາກ. ຈັກໄປທາງໃດບາດນີ້ທຸກຄົນ. ຕອນນີ້ນີ້ເວລາຕີ 1 ແລ້ວທຸກຄົນ ຕີ 1 ແລ້ວຕອນນີ້. ບ່າວຮຽງອອກມາກັບນາຍພານໃຫຍ່ຕັ້ງແຕ່ 9 ໂມງທຸກຄົນ ອອກມາຕັ້ງແຕ່ 9 ໂມງນະ. ແຕ່ວ່າມັນມິດເລີຍເດ້ທຸກຄົນເອີຍ ມັນມິດເລີຍນະ. ແຕ່ວ່າເຮົານຳໝູຍາມມື້ຄືນນີ້ ກໍຄືເຮົານຳ ຫຼືວ່າເຮົາຟັງຈາກລະຫັດມັນເທົ່ານັ້ນທຸກຄົນ. ແຕ່ວ່າເຮົາໄດ້ຍິນລະຫັດມັນ ເຮົາໄດ້ຍິນສຽງມັນຮ້ອງ ຫຼືວ່າໄດ້ຍິນສຽງມັນຄົບກັນ ເຮົາກໍນຳໄປເລື້ອຍໆທຸກຄົນ. ແຕ່ຈັງຫວະນີ້ມັນມິດເລີຍນະ ມັນມິດເລີຍ ແລ້ວເຮົາບໍ່ຈັກບ່ອນຊິໄປບາດນີ້ທຸກຄົນເອີຍ ບໍ່ຈັກບ່ອນຊິນຳນະ. ພານໃຫຍ່ກໍຈັກນຳໄປຮອດໃສ ພານໃຫຍ່ກໍໄດ້ທຸກຄົນ. ຕອນນີ້ບ່າວຮຽງກໍມາໄດ້ໄກເຕີບແລ້ວ ແລ້ວກໍບ່າວຮຽງບໍ່ຮູ້ອີກວ່າຕົວເອງຢູ່ບ່ອນໃດຕອນນີ້ທຸກຄົນເອີຍ. ເພາະວ່າຍາມກາງຄືນນີ້ມັນຈຳທິດໄດ້ຍາກທຸກຄົນ. ເຮົາຕ້ອງຈື່ຕົ້ນໄມ້ເທົ່ານັ້ນນະ. ແຕ່ວ່າໄປຍາມກາງຄືນນີ້ຫຼັກໆແລ້ວແມ່ນເຮົາຕ້ອງຈື່ຕົ້ນໄມ້ໃຫ້ໄດ້ທຸກຄົນ. ຖ້າວ່າຈື່ຕົ້ນໄມ້ບໍ່ໄດ້ນີ້ ຄືຫຼົງທາງເລີຍນະ ຫຼົງປ່າເລີຍທຸກຄົນ. ມີແຕ່ວ່າບ່າວຮຽງຊິເລາະໄປເລື້ອຍໆທຸກຄົນເອີຍ ເລາະຟັງລະຫັດມັນໄປເລື້ອຍໆ ເລື້ອຍໆ ຄືແນວນີ້ເລີຍນະ. ແຕ່ຖ້າວ່າບໍ່ພໍ້ອີ່ຫຍັງນີ້ກະຢ້ານສອດແຈ້ງພຸ້ນແຫຼະທຸກຄົນ. ບ່າວຮຽງກໍຊິເລາະໄປຈົນສອດແຈ້ງພຸ້ນແຫຼະ. ຖ້າວ່າມັນແຈ້ງກະຊິໄດ້ເລາະລັດເສົາເມືອເລີຍທຸກຄົນເອີຍ. ດັງໄຟກ່ອນທຸກຄົນ ດັງໄຟຜິງກ່ອນ ໜາວແຮງນະ. ເດິກເທື່ອນີ້ແຮງໜາວທຸກຄົນ ອາກາດເຢັນ. ເຢັນເບິດມືທຸກຄົນເອີຍ ນີ້ ຈົນເກືອບບໍ່ຮູ້ສຶກອີ່ຫຍັງເລີຍນະ. ອາກາດມັນໜາວທຸກຄົນ ມັນເຢັນ. ຖົງມືກໍບໍ່ໄດ້ໃສ່ມາທຸກຄົນ ເສື້ອໜາໆກໍບໍ່ໄດ້ໃສ່. ມໍຊິແຈ້ງນີ້ແຮງໜາວທຸກຄົນ ແຮງຊິເຢັນນະ. ຍ່າງເລາະກໍບໍ່ຄ່ອຍໄຫວປານໃດທຸກຄົນ ອາກາດມັນເຢັນແຮງ ມັນໜາວ. ຈັກຊິກຸ້ມແຈ້ງຈັກບໍ່ມື້ນີ້ນະ ໜາວແຮງທຸກຄົນ. ບ່າວຮຽງຊິພັກຜ່ອນຢູ່ນີ້ກ່ອນນະ ຊິພັກຜ່ອນຢູ່ນີ້ກ່ອນ ໃຫ້ຕົນໂຕມັນອຸ່ນກ່ອນທຸກຄົນ ແລ້ວກະຈັ່ງຊິໄປຕໍ່ ຊິໄປແຈ້ງເລີຍບາດນີ້ທຸກຄົນເອີຍ ຊິເລາະແຈ້ງເລີຍນະ. ມັນບໍ່ເສັດຊິເຂົ້າໄປໃສ ໃຫ້ຕີນຳແດ່ ເອິກ ອັນໃຫ້ຕີນຳແດ່ ຈັ່ງຊີ້ ບາດດຽວຈອດເລີຍ ລົດກະບອດເລີຍທຸກຄົນເອີຍ ໂອ້ຍ ສະໃຈ ບໍ່ເໜືອຄວາມພະຍາຍາມທຸກຄົນເອີຍ. ບໍ່ຮຽງເລາະອອກໄຕ່ຕາມາຕັ້ງແຕ່ 9 ໂມງແລງທຸກຄົນເອີຍ ຈົນມາໄດ້ທັບ 5 ໂມງເຊົ້າທຸກຄົນເອີຍ 5 ໂມງເຊົ້າໄດ້ທັບຕົບເຈື່ອນະ. ສຳເລັດແລ້ວທຸກຄົນ ບໍ່ຮຽງຈັດອີກແລ້ວ ມາເບິ່ງກ່ອນ. ໂອ້ຍ 70 ໂລ 80 ໂລ ບໍ່ຫຼຸດທຸກຄົນ ສ່ຳເກົ່າ ສ່ຳໂຕທີ່ບໍ່ຮຽງທັບໄດ້ນະ. ບາດດຽວຈອດເລີຍ ລົງກະປອນເລີຍທຸກຄົນ. ໂອ້ຍ ນີ້ ບໍ່ຮຽງຈອບມາ ບໍ່ຮຽງໄດ້ຍິນຕັ້ງແຕ່ຢູ່ສົນພຸ້ນ. ບໍ່ຮຽງໄດ້ຍິນຕັ້ງແຕ່ໄກເຕີບນະ ປະມານ 200 ແມັດ ບໍ່ຮຽງໄດ້ຍິນສຽງມັນກິນໝາກແຕະທຸກຄົນ ສຽງມັນກົບໝາກແຕະ. ໂອ້ຍ ບໍ່ຮຽງຈອບມາທຸກຄົນ ຟັງສຽງມັນກົບນະ ມີຢູ່ປະມານຫ້າຫົກໂຕທຸກຄົນ ໝູນະ ປະມານຫ້າຫົກໂຕໄດ້ນະ ຟັງສຽງມັນກົບນະ. ມັນມາແລ້ວ ມັນມາກົບນີ້ ບໍ່ຮຽງຈອບມາທຸກຄົນ ບໍ່ຮຽງຈອບມາ ບໍ່ຮຽງໃສ່ເລີຍ. ຊຸມໝູມັນຫັ້ນເຕັມເບິດແຖວນີ້ທຸກຄົນ ໝູມັນນະ ນີ້ ກິນຢູ່ໃນນີ້ ປົວເປຍ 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 ມັນກິນຢູ່ແຖວໃນນີ້ ມັນດຸດກິນນີ້ ນີ້ ແຖວນີ້ແມ່ນເບິດນີ້ ມີແຕ່ຮອຍມັນດຸດນີ້ ນີ້ ໂອ້ ມັນດຸດ ມັນດຸດກິນນີ້. ໂຕນັ້ນຫັ້ນ ມັນຍ່າງອອກມາແຕ່ຫັ້ນ ໂຕນັ້ນຫັ້ນ ບໍ່ຮຽງຈອບຢູ່ຫຼັງໂພນພໍດີເລີຍທຸກຄົນ ຢູ່ຫຼັງຕົ້ນໄມ້ນະ ບໍ່ຮຽງຈອບມາ ມັນຍ່າງມາແຕ່ນີ້ ຍ່າງມາເອົາໃສ່ບ່ອນເປັນແປ້ນເລີຍທຸກຄົນ ບໍ່ຮຽງຊັດໃສ່ເລີຍເລີຍນະ ລົງກະບອນເລີຍນີ້ ຮ້ອງກີກໆເລີຍທຸກຄົນນີ້ ຮຽບຮ້ອຍ. ນີ້ ເບິ່ງຄວາມໃຫຍ່ທຸກຄົນ ຄວາມໃຫຍ່ເບິ່ງນະ ເຮັດເລີ່ມເຄິ່ມເລີຍທຸກຄົນເອີຍ ລະດັບ 80 ໂລ ຫຼືວ່າ 70 ໂລ ປະມານນີ້ແຫຼະທຸກຄົນ. ສ່ຳເກົ່າເລີຍໝູແມ່ ສ່ຳເກົ່າໂຕທີ່ບໍ່ຮຽງໄດ້ຫວ່າງຮອບທີ່ແລ້ວນະ. ນີ້ ມັນຕ້ອງຈັ່ງຊີ້ ເຂົາຈັ່ງວ່າພານບຸນຮຽງ. ສະໃຈເດ້ທຸກຄົນເອີຍ ຫວານປາກອີກແລ້ວທຸກຄົນ. ເບິ່ງນີ້ຕີນມັນນີ້ ເບິ່ງຕີນໜ້ານີ້ ບໍ່ຕ້ອງບອກກໍຮູ້ວ່າໃຫຍ່ສ່ຳໃດທຸກຄົນ. ນີ້ ບໍ່ຮຽງຈັດແລ້ວ ໂອ້ຍ ນີ້ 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 ເບິ່ງນີ້ ນີ້ຂອງແທ້ແລ້ວນີ້ທຸກຄົນ ບັກເວີນີ້ ນີ້ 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 ໂອ້ຍ ທຸກຄົນ ສະໃຈເດ້. ເປັນໃດ ເປັນໃດ ເອົາເພິ່ນແລ້ວນີ້ ເອົາເພິ່ນແລ້ວນີ້ ເອົາອີກແລ້ວ ໂອ້ຍ ນັດດຽວເລີຍທຸກຄົນ. ດຽວບໍ່ຮຽງຊິນັບເບິ່ງລູກກະບັ້ງນະ ວ່າມັນຖືກໜ້ອຍຫຼືຖືກຫຼາຍສ່ຳໃດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຂົ້າເຈັດລູກທຸກຄົນເອີຍ ເຈັດລູກບໍ່ເຫັນສອງ. ມັນຊິຍັງບໍ່ ເຮັດຈັ່ງໃດບາດນີ້ ໄດ້ຊິເອົາໄປໄດ້ຜູ້ດຽວບາດນີ້ທຸກຄົນເອີຍ. ພານໃຫຍ່ກໍຈັກໄປທາງໃດ ພານໃຫຍ່ກໍໄດ້ ເພິ່ນກໍຄືຊິໄປແຈ້ງຄືກັນທຸກຄົນເອີຍ. ເປັນເວລາທີ່ບໍ່ຮຽງເຄີຍໄດ້ ເປັນເວລາທີ່ບໍ່ຮຽງເຄີຍໝານທຸກຄົນເອີຍ. ຖ້າວ່າໃນຊ່ວງຍາມແລງນີ້ ບໍ່ຮຽງກະສ່ວນຫຼາຍຊິໝານຕັ້ງແຕ່ຊ່ວງເວລາ 5 ໂມງ 5 ໂມງແລງ ພໍດີມືດໆ ສະຫຼ້າສະຫຼ້າຈັກໜ້ອຍນະ ພໍດີແນມເຫັນຍາກ. ຖ້າວ່າຍາມມື້ເຊົ້ານີ້ກະປະມານ 4 ໂມງເຊົ້າຫາ 5 ໂມງເຊົ້າແຫຼະທຸກຄົນເອີຍ ກະພໍດີແນມເຫັນແດ່ບໍ່ເຫັນແດ່ຄືກັນຫັ້ນນະ. ຍາມມື້ເຊົ້າ ສາເຫດທີ່ບໍ່ຮຽງໄດ້ທັບຕອນເຊົ້າຄືມື້ນີ້ນີ້ ຖ້າວ່າຜູ້ໃດຢາກທັບບັກເວີທຸກຄົນ ຖ້າວ່າຜູ້ໃດຢາກທັບບັກເວີ ຫຼືວ່າຢາກພໍ້ບັກເວີໃນຕອນເຊົ້າ ໃຫ້ອອກລາດເຊົ້າຕັ້ງແຕ່ກ່ອນຕາເວັນມັນຊິຂຶ້ນທຸກຄົນເອີຍ. ກ່ອນຕາເວັນມັນຊິຂຶ້ນ ພໍດີລັດຮຸ່ງເລີຍນະ. ກ່ອນຕາເວັນຊິຂຶ້ນນີ້ ສາເຫດທີ່ບໍ່ຮຽງຢາກບອກແນວນີ້ກໍຄື ມັນຍັງເປັນເວລາຂອງສັດມັນອອກຫາກິນຢູ່ທຸກຄົນເອີຍ. ຖ້າວ່າຕາເວັນຂຶ້ນປຶບ ແດດສ່ອງປຶບແຫຼະ ມັນຊິກັບລົງໄປດົງໃຫຍ່ເລີຍນະ ມັນຊິກັບລົງເຂົ້າໄປບ່ອນທີ່ຮົກໆ ແລ້ວກະເຂົ້າໄປນອນ. ແຕ່ວ່າບ່າວຮຽງອອກລັດເຊົ້າມານີ້ ພໍດີມັນລັດຮຸ່ງທຸກຄົນ ມາໄດ້ຍິນສຽງມັນຂົບກິນໝາກກະແຕຢູ່ນີ້ ກິນໝາກແຕແລ້ວກະກິນໝາກເປື່ອຍມັນກິນ. ບ່າວຮຽງຄິດວ່າໝູທອກໃຫຍ່ຫັ້ນ ພຸ້ນ ມັນຢູ່ນອກພຸ້ນ ມັນຢູ່ທາງພຸ້ນ ໄດ້ຍິນສຽງຂົບບາດໜຶ່ງສອງບາດນະ ໂຕບັກແຮງໆມາເລີຍນະ ມັນຂົບນະ. ບ່າວຮຽງຄິດວ່າ ຕັດສິນໃຈບໍ່ຢາກຖືກປານໃດນະ ບ່າວຮຽງຄິດວ່າຊິໄປຍິງໂຕນະ ບ່າວຮຽງຄິດວ່າຊິໄປທັບເອົາບັກທອກໂຕນະ ຟັງຈາກສຽງມັນຂົບນະ. ແຕ່ວ່າມັນໂຕດຽວ ບາງທີມັນອາດຊິພາໝູ່ຕື່ນໄປວ່າຊັ້ນຊະ. ໝູທອກນີ້ ດ້ວຍຄວາມທີ່ວ່າມັນເປັນໝູໂທນ ຫຼືວ່າໝູໃຫຍ່ນີ້ ມັນໄຫວພິບຢູ່ແລ້ວ. ບ່າວຮຽງກໍເລີຍເລືອກເຂົ້າມາກຸ່ມມັນທຸກຄົນ ເພາະວ່າກຸ່ມມັນຢູ່ໃນນີ້ມີຢູ່ປະມານສີ່ຫ້າໂຕ. ບ່າວຮຽງກໍຖືໂອກາດເຂົ້າມານີ້ ຖ້າວ່າເຮົາບໍ່ເຫັນໂຕໜຶ່ງ ເຮົາກໍຍັງມີໂອກາດໄດ້ເລືອກ. ຮະ ມີແຕ່ເຮົາຊິວໍເອົາທີມງານເຮົາກ່ອນທຸກຄົນເອີຍ ວໍເອົາທີມງານເຮົາກ່ອນນະ. ພານໃຫຍ່ເພິ່ນບໍ່ໄດ້ຖືວໍຊ້ຳ ແຕ່ຈັກຊິວໍຕິດຫຼືບໍ່ນະ. ອາໂລ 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 ທີມງານໄດ້ຍິນບໍ່ທີມງານ? ພານມອງ ພານທອງແທ້ ອາໂລ ອາໂລ ໃຜຖືວໍ? ໄດ້ຍິນແລ້ວຕອບດ່ວນ. ແລ້ວສາດ ບໍ່ມີໃຜຕອບທຸກຄົນເອີຍ. ຖ້າວ່າບໍ່ມີຄົນຕອບນີ້ ບ່າວຮຽງຊິຈຳເປັນຕ້ອງໄດ້ຍ່າງກັບລົງມາທັບພຸ້ນແຫຼະ ມື້ອື່ນທີມງານເຮົາທຸກຄົນ. ແຕ່ວ່າຕອນທີ່ບ່າວຮຽງນັ່ງຜິງໄຟນະ ໄດ້ຍິນສຽງວໍມາບາດໜຶ່ງສອງບາດນີ້ແຫຼະ ໄດ້ຍິນສຽງພານມອງວ່າ ມາແລ້ວ ມາແລ້ວ ຫາຈັກແມ່ນວ່າມາອີ່ຫຍັງ ຢ້ານເພິ່ນຕົວະ. ພານມອງນີ້ເພິ່ນເຄີຍມັກວໍມາຕົວະທຸກຄົນ ຈັກຊິເປັນຈັ່ງໃດນະ ຈັກວ່າມານອີ່ຫຼີກໍບໍ່ຮູ້ທຸກຄົນ. ຖ້າວ່າເພິ່ນບໍ່ຕອບອີ່ຫຼີນີ້ກະຊິໄດ້ຍ່າງລົງເມືອແຫຼະທຸກຄົນ ຊິໄດ້ຍ່າງລົງເມືອເອີ້ນທີມງານເຮົາແຫຼະ. ຫ່າງຈາກນີ້ໄປປະມານ 3-4 ກິໂລພຸ້ນແຫຼະ ໄກບ່າວຮຽງມາທຸກຄົນ ບ່າວຮຽງເລາະຮອບທີບເລີຍນະ. ແບບນີ້ແຫຼະທຸກຄົນເອີຍ ຄືບ່າວຮຽງເວົ້ານະ ຢ່າປະຄວາມພະຍາຍາມທຸກຄົນເອີຍ. ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ອົດເອົາທຸກຄົນເອີຍ ບ່າວຮຽງນີ້ຍອມອົດຫຼັບອົດນອນເລີຍນະ. ອອກໃຕ້ຕາມາຕັ້ງແຕ່ 9 ໂມງທຸກຄົນ ຈົນໄດ້ມາທັບຍາມມື້ເຊົ້ານີ້ນະ. ຈັກສ່ຳໃດເພື່ອຊິໄດ້ກິນໄດ້ຢາກມັນທຸກຄົນ ມັນບໍ່ໄດ້ຫາໄດ້ງ່າຍໆນະ ຂອງແບບນີ້. ອາໂລ ອາໂລ ທີມງານໄດ້ຍິນບໍ່? ໃຜແດ່ຢູ່ທັບ? ອາໂລ ອາໂລ. ທີມງານເຮົາຕິດຕໍ່ບໍ່ໄດ້ທຸກຄົນ. ເອົ້າ ມີແຕ່ວ່າບ່າວຮຽງຊິມັດແຂ້ງມັດຂາ ໄປຫາເຄືອມາມັດຂາມັນໄວ້ ແລ້ວກະທຳການເຊື່ອງໄວ້ທຸກຄົນ ເຊື່ອງໄວ້ນຳໝູ່ນີ້ແຫຼະ ແລ້ວກະຊິລົງໄປເອີ້ນທີມງານເຮົາທຸກຄົນ. ເບິ່ງພຸ້ນ ອັນນີ້ຄືຂົນແຜງມັນທຸກຄົນ ຂົນຫຼັງມັນນະ ນີ້ ໂອ້ ນີ້. ລືມຊອກທຸກຄົນ ເບິ່ງ ນີ້ ດຽວເຮົາຊິຊອກໃຫ້ເບິ່ງນະ ໜຶ່ງ ນີ້ ສອງ ສາມ ສາມຊອກກັບອີກຝາມືໜຶ່ງທຸກຄົນ ສາມຊອກ ນີ້ແຫຼະບັກສາມຊອກ ນີ້ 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 ນະ ເຮົາມັດຕີນຮຽບຮ້ອຍແລ້ວ ບາດນີ້ມີແຕ່ກະ ເຮົາຊິເອົາໄປເຊື່ອງໄວ້ບາດນີ້ທຸກຄົນ ເຊື່ອງໄວ້ແລ້ວກະຊິໄປເອີ້ນເອົາທີມງານເຮົານະ. ໂອ້ ໂອ້ໂຫ ໜັກທຸກຄົນເອີຍ ສ່ຳກັນເລີຍ ນ້ຳໜັກກັບໂຕທີ່ມາຮຽງທັບໄດ້ວ່າງຫັ້ນ. ນີ້ເຮົາຫັກພົດໄມ້ປົກປາໄວ້ແນວນີ້ທຸກຄົນເອີຍ ນີ້ ມັນຈັ່ງຊິຮູ້ວ່າຊັ້ນຊະ ຫຼືວ່າມີນາຍພານອື່ນມາ ຫຼືວ່າອັນນ່າ ຄົນອື່ນມາ ເຂົາຊິໄດ້ຮູ້ວ່າໝູນີ້ມັນມີເຈົ້າຂອງແລ້ວທຸກຄົນ. ມາຮຽງມັດຕີນໄວ້ ແລ້ວກໍເອົາພົດໄມ້ປົກຖືບໄວ້ນະ. ໄປນຳເອົາທີມງານເຮົາບາດນີ້ທຸກຄົນ ເວົ້າຫາກະບໍ່ຕິດ ໂອ້ຍ. ເອົາ ດຽວບ່າວຮຽງຊິມາຣີວິວບ່ອນທີ່ບ່າວຮຽງທັບອີກເທື່ອໜຶ່ງນະ. ນີ້ ບ່າວຮຽງຈອບເຂົ້າມາທຸກຄົນ ນີ້ ຈອບເຂົ້າມາແຕ່ພຸ້ນ ນີ້ ຈອບເຂົ້າມາແລ້ວ ບ່າວຮຽງຢືນຢູ່ນີ້ທຸກຄົນ ຢືນຢູ່ນີ້ພໍດີເລີຍນະ. ມັນກິນຢູ່ໃນນີ້ ນີ້ ຢູ່ໝ່ອງຮົກໆນີ້ກໍມີ ນີ້ ໃນໝ່ອງນີ້ກໍມີ ຢູ່ໃນນີ້ນີ້ກໍມີນີ້ ແຕ່ວ່າບ່າວຮຽງແນມບໍ່ເຫັນ ມັນມືດແດ່ຈັກໜ້ອຍທຸກຄົນ. ນີ້ ນີ້ ບາດນີ້ໂຕທີ່ບ່າວຮຽງຍິງຫັ້ນ ມັນຢູ່ໃນບ່ອນນີ້ ນີ້ ມັນຢູ່ໃນບ່ອນນີ້ແຫຼະ ບາດນີ້ມັນຍ່າງມານີ້ທຸກຄົນ ນີ້ ນີ້ ມັນຍ່າງມານີ້ພໍດີເລີຍ ບ່າວຮຽງຊັດໃສ່ເລີຍທຸກຄົນ ໝ່ອງນີ້ນະ. ນີ້ກໍບໍ່ໄກທຸກຄົນ ປະມານ ໄດ້ຢູ່ປະມານ 7 ແມັດ ຫຼືວ່າ 8 ແມັດ ປະມານນີ້ທຸກຄົນ. ນີ້ ປະມານນີ້ແຫຼະ ຊັດເຂົ້າໄປນີ້ເລີຍທຸກຄົນ. ນີ້ ໃກ້ໆໜຶ່ງນະ ຄັນຊິເວົ້າພາສາພື້ນບ້ານກໍຄື ສັບໝາກກອກຍິງທຸກຄົນ ຫຼືວ່າຈັບຫາງຍິງ ຊັ້ນຊະ. ມັນບໍ່ໄກທຸກຄົນ ບ່າວຮຽງທັບ ສອດປຸດເລີຍໄດ໋ ໂຕມັນນະ ສອດປຸດເລີຍທຸກຄົນ. ນີ້ ລົງກັບບ່ອນເລີຍນະ. ນີ້ແຫຼະຜົນລັບທຸກຄົນເອີຍ ຫຼັງຈາກທີ່ບ່າວຮຽງຂຶ້ນມາປ່າກັບທີມງານນະ 10 ຄົນທຸກຄົນເອີຍ ຂຶ້ນມາປ່າກັບທີມງານນະ ຂຶ້ນມານອນຢູ່ປ່ານີ້ຫຼາຍວັນທຸກຄົນເອີຍ ຫຼາຍວັນຕັ້ງແຕ່ພຸ້ນ ອັນນ່າ ທີ່ບ່າວຮຽງຂຶ້ນມາແລ້ວ ບ່າວຮຽງເຄີຍເວົ້າກັບ FC ວ່າ ຖ້າວ່າບໍ່ໝານນີ້ຊິບໍ່ລົງມາທຸກຄົນເອີຍ. ເຮົາເວົ້າກັບ FC ວ່າຊິຍ້າຍທີ່ພັກໄປໃໝ່ເລື້ອຍໆ ເລື້ອຍໆ ເລື້ອຍໆ ຖ້າວ່າຢູ່ບ່ອນໃດບໍ່ໝານນີ້ກໍຄືຍ້າຍໄປໃໝ່ເລື້ອຍໆ. ທຳອິດນະ ໄປພັກນອນຢູ່ຫ້ວຍໃຫຍ່ທຸກຄົນ ໄປນອນຂີ່ເຮືອ ໃສ່ມອງຂີ່ເຮືອຂຶ້ນມາຕອນທຳອິດນະ ຂີ່ລົດໄຖຂຶ້ນມາ ແລ້ວກະມັນຄົນຫຼາຍທຸກຄົນ ຄົນຫຼາຍ ແລ້ວກະຫາກິນຍາກ ກໍເລີຍປ່ຽນອີກ ຍ້າຍທີ່ພັກມາ ມາຖຽງເຮົາອີກທຸກຄົນເອີຍ ມານອນພັກຢູ່ຖຽງອີກ ມາຖຽງກະຄົນກະຍັງຫຼາຍອີກຄືເກົ່າ. ຍ້າຍມາພີ້ອີກທຸກຄົນ ມານອນພັກຢູ່ພີ້ສອງຄືນສາມຄືນ ຈັ່ງວ່າໄດ້ທັບມື້ນີ້ທຸກຄົນເອີຍ. ນີ້ ຖ້າວ່າເຮົາລົ້ມເລີກພາລະກິດ ຫຼືວ່າເວົ້າຖືກກັນວ່າຊັ້ນຊະ ເວົ້າຖືກກັນກັບທີມງານ ທຳອິດກໍວ່າຊິພາກັນເມືອມື້ນີ້ໄດ໋ທຸກຄົນເອີຍ. ແຕ່ວ່າກໍຈັກຊິຈັ່ງໃດນະ ກໍຄືຄັນວ່າເມືອມື້ນີ້ກໍຄືມາໝານນີ້ແມ່ນມາໝານມື້ສຸດທ້າຍເລີຍທຸກຄົນເອີຍ. ຫາກິນຍາກ ມາປ່າຍາມນີ້ທຸກຄົນ ຄືບ່າວຮຽງເວົ້າຫຼາຍໆຄລິບມາແລ້ວນະ ມັນລົ້ມ ມັນລົ້ມ ຍາມມັນລົ້ມແລ້ວມັນຫາກິນຍາກ. ມີມື້ນີ້ນີ້ແຫຼະບໍ່ລົ້ມທຸກຄົນ ມື້ນີ້ນີ້ອາກາດນິ່ງເລີຍນະ ນີ້ ມັນບໍ່ລົ້ມທຸກຄົນເອີຍ. ກະ ເຮົາກະຍັງມີໂອກາດນະ. ເອົາ ໝານສົມໃຈທຸກຄົນເອີຍ ສົມໃຈຜູ້ບ່າວຮຽງຄິດຢາກມາອີກທຸກຄົນ ສົມໃຈກັບທີມງານອີກນະ. ບ່າວຮຽງນີ້ກະຖືວ່າປະສົບຜົນສຳເລັດທຸກຄົນເອີຍ ປະສົບຜົນສຳເລັດພາຍໃນມື້ນີ້ແຫຼະ ເພາະວ່າບ່າວຮຽງຕັ້ງໃຈອີ່ຫຼີມື້ນີ້ທຸກຄົນ. ບ່າວຮຽງໝັ້ນໃຈພ້ອມນະ ຕັ້ງໃຈມາ ເພາະວ່າມັນມໍ່ໆຊິຮອດມື້ເມືອແລ້ວທຸກຄົນ ມື້ສຸດທ້າຍ ແຕ່ວ່າເຮົາຍັງບໍ່ທັນມີຜົນງານ ເຮົາຕ້ອງຫາຜົນງານທຸກຄົນເອີຍ. ທີມງານເຮົາກໍຄືຊິຍັງບໍ່ທັນມາແຕ່ໃສມອງທຸກຄົນ ຄືຊິຍັງບໍ່ທັນມາຕັ້ງແຕ່ຍາມມອງນະທີມງານເຮົາ. ພວກເພິ່ນກໍໄປຫາເລາະໄຕ່ຕາຄືກັນມື້ຄືນນີ້ທຸກຄົນ ລ່ອງເຮືອນະ ແຕ່ກໍຈັກຊິໝານອີ່ຫຍັງຫຼືບໍ່ໝານ ກໍຍັງບໍ່ທັນຮູ້ທຸກຄົນ. ບັນຍາກາດຍາມເຊົ້າທຸກຄົນ ໂຄດດີຂະໜາດ. ມາເບິດແລ້ວບໍ່? ຮະ? ຮະ? ພານໃຫຍ່? ເອົ້າ ບໍ່ທັນມາວ່າຊະ. ບໍ່ເຫັນລະແຍກທາງກັບຂ້ອຍແຕ່ມື້ຄືນນີ້ຜູ້ພານໃຫຍ່. ບໍ່. ພໍ້ຫັ້ນແຫຼະ. ໂອ້ຍ ຈັ່ງໃດພວກເຈົ້າເວົ້າມາຫຍັງມື້ຄືນ ງອກໆແງກໆ ເວົ້າຕົວະບໍ່? ຮະ? ໂອ້ ໃຫ້ເບິ່ງອີກ ນີ້ບໍ່ຜົນງານ? ເຫັນແຕ່ຮອຍ ຮອຍເລືອດບໍ່ນີ້? ມາແລ້ວບໍ່? ປະມານ 40 ໂລ. ບັກເວີໃດ? ໂອ້ ພວກເຈົ້າກໍມານບໍ່ນີ້ຫາ? ໂອ້ ໄຕ່ຕາບໍ່ ຫຼືຈັ່ງໃດ? ໄຕ່ຕາ ພານທອງ ຂີ່ເຮືອບໍ່? ໃຜລະເປັນຄົນທັບ? ບໍ່ນະ. ຮະ? ພຸ້ນ ທາງເມືອຖຽງ ແມ່ຕຸງໃກ້ໆອີ່ນີ້ແຫຼະ. ເລາະໄຕ່ຕາຊື່ໆນີ້ບໍ່? ອ້າວ ພວກເຈົ້າບໍ່ໄດ້ຂີ່ເຮືອບໍ່ຊະ? ບໍ່ນະ. ພວກເຈົ້າຂຶ້ນເທິງພຸ້ນ. ໄດ້ໝ່ອງໃດຊະ? ໝ່ອງອັນນັ້ນເດ້ ດ່ານຂະຍອມ. ຮະ? ດ່ານຂະຍອມ. ດ່ານອັນນັ້ນເດ້ ກໍຂະຍອມເວລາມັນກໍບວກກັນເດ້ ມັນທາງໂຄ້ງ. ໄດ້ຢູ່ຫັ້ນ. ໄດ້ຢູ່ລຸ່ມ. ຂ້ອຍນີ້ໄດ້ຢູ່ດ່ານຂະຍອມ. ບໍ່ແມ່ນດ່ານຂະຍອມໂຕນີ້. ດ່ານຂະຍອມໂຕໃດ? ພຸ້ນ ທາງເຮົາຂຶ້ນພຸ້ນ. ຮະ? ທາງອີນນ່ະນາ. ທາງອີນບໍ່? ບ່ອນເຮົາລັດ. ໂອ້ ບ່ອນກົກບົກກົກດຽວບໍ່? ໃຜລະເປັນຄົນທັບ? ພານມອງບໍ່? ຂ້ອຍຍິງຖືກຂາມັນ. ເອົ້າ ເຈົ້າຍິງຖືກຂາມັນ? ພານທອງກໍຟາດ. ໂອ້ ສະແດງວ່າສອງຄົນນີ້ຮ່ວມມືກັນນີ້ ສົມຄວນເນາະ. ມາ ໃຫ້ຈັບແດ່ຊະ ມາ ມາ ມາ. 40 ໂລບໍ່ເຈົ້າຫະ? ຂ້ອຍໄດ້ຫັ້ນໃຫຍ່ກວ່າເຈົ້າໄດ້ອີກ ຂ້ອຍໄດ້ຫະ ມາ 250. ນີ້ ລະເບິ່ງຂ້ອຍ ໄປໜ້ອຍຍິງຂອງເຂົາ ຂ້ອຍເຂົ້າໄປຫະ ເຂົ້າໄປຫັ້ນ ໝູມັນຕື່ນ ຄິດວ່າມັນໄປເບິດແລ້ວ ແລ່ນນຳໝູຊຸມນະ ຍັງກິນກໍແກກກໍແກກ ເຮັດແກກ ມັນໄດ້ຍິນສຽງກະບັງຂ້ອຍ ມັນກໍຍ່າງອອກໂຍກໃສ່ໂລດ ພໍດີເຂົ້ານີ້ຖືກບ່ອນເອັນມັນນະ. ມັນກໍແລ່ນ ຕົວເອງກໍແລ່ນນຳ ພານທອງ ພານທອງ. ຄັນເຈົ້າໄປຜູ້ດຽວຫັ້ນເຈົ້າບໍ່ໄດ້. ແມ່ນບໍ່ ຫັ້ນມັນ ຄັນເຈົ້າໄປຜູ້ດຽວຫັ້ນ ຄະແນນແຕ່ໄປສອງຄົນ. ຂ້ອຍນີ້ ຄືບ້ານທອງກໍຂ້ອຍວ່າເພິ່ນຂຶ້ນຕົ້ນໄມ້ອີກບໍ່ ກໍບໍ່ໄດ້ເອົາມາເລີຍ. ໃຜຊິໄດ້ເອົາມາ? ບໍ່ປະໄວ້ຜູ້ຂອງ ວ່າຊິເມືອຊິເອົາເລີຍ. ໂອ້ ແນວນັ້ນ. ຂ້ອຍວ່າຊິເອົາມາ ບ້ານທອງ ບ້ານທອງວ່າ ໂອ້ ຫາມມາແຕ່ພຸ້ນ ຫາມກໍຫາມຂຶ້ນເຄາະຢູ່. ໂອ້ ຂະໜາດຫາມອອກມາແຕ່ບ່ອນຍິງກໍຍັງເສສັດ. ໂອ້ ສະແດງວ່າມື້ນີ້ນີ້ເກີນ ເຫຼືອເກີນທຸກຄົນ ຍັງມາລຸ້ນນຳພານໃຫຍ່ໄດ໋ນີ້ ພານໃຫຍ່ນີ້ບໍ່ຮຽງກໍຍັງລຸ້ນຢູ່ໄດ໋ ເພິ່ນໄປ. ເປັນແນວໃດ? ສະແດງວ່າເຮົາໝານສອງໂຕມື້ນີ້ທຸກຄົນ. ຍັງ ເປັນຈັ່ງໃດ? ຮຽບຮ້ອຍແລ້ວ. ເຈົ້າກໍຮຽບຮ້ອຍບໍ່? ຈັກຊີ້ ຈັກໂລ? 60 70 ພຸ້ນ. ເທົ່ານັ້ນແຫຼະ. ນີ້ ຂ້ອຍໄດ້ແຮງ 60 70 ໂລພຸ້ນ ຂ້ອຍໄດ້ ຂ້ອຍທັບຫວ່າງ 5 ໂມງຫວ່າງຢານີ້. ຊິໄດ້ແຕ່ພວກເຈົ້າບອກ ຂ້ອຍຊິຕົວະເຈົ້າຫຍັງ ຂ້ອຍເມື່ອຍບໍ່ ຫາພວກເຈົ້າລະບໍ່ແຮງ ຈະເບິ່ງນີ້ເລືອດໃນມືນີ້ ໄປເບິ່ງເລືອດໃນກະບັງຂ້ອຍ. ໝານສອງໃດ ບໍ່ໄດ້ທຳມະດາໃດ ເຮົາມື້ນີ້ຫາ ເຫັນບໍ່? ແລ້ວຊັ້ນ ທາງຫຼັງພຸ້ນບໍ່? ພຸ້ນ ທາງພຸ້ນ ຂ້ອຍໄດ້ພຸ້ນ. ເອົາລົງມາແລ້ວ. ເອົາມາບໍ່ໄດ້ ຂ້ອຍຜູ້ດຽວເອົາມາບໍ່ໄດ້ ຂ້ອຍມາເອີ້ນພວກເຈົ້າ. ຄັກແລ້ວບາດນີ້ ໝານແລ້ວສອງເລີຍບາດນີ້. ຝັນອັນນີ້. ເອົາ ຝັນແນວໃດ? ເອົາ ຝັນແນວໃດ? ລູກຊາຍໝໍນັ້ນຂຶ້ນພູ. ຂຶ້ນພູ. ເອົາ ມາແລ້ວພໍ່ມັນຫັ້ນຕາຍ ມີເຮືອນສອງຫຼັງຈັ່ງຊີ້. ໂອ້ ຫຼັງນີ້ ແຕ່ຄັນໄດເບື້ອງນີ້ຂັ້ນໜຶ່ງ ເບື້ອງນັ້ນຂັ້ນໜຶ່ງ ມາໃສ່ເຮືອນນີ້. ມາວ່າ ຖາມວ່າລູກເຂົາມັນມາແລ້ວບໍ່? ມາວ່າຊັ້ນ. ໝໍພໍ່ບ້ານກໍເລີຍວ່າ ເຮັດວຽກໂລດ. ມາກໍຂີ່ລົດມາ ເຫັນຊີ້ນເຂົາກອງໃນຫົນທາງ ເຂົາເຮັດບຸນນຳມັນຫາ. ໂອ້ ຫຼາຍເປັນຊັ້ນຢູ່. ໂອ້ ເຂົາວ່າເຮັດດີປານນັ້ນ. ໂອ້ ຕາຈ້ອຍນີ້ຝັນດີເດີ ຕາຈ້ອຍ. ໝໍພໍ່ບ້ານບອກວ່າ ເຮັດໂລດ ອະນຸຍາດວ່າຊັ້ນ. ຄັກແລ້ວຊັ້ນນະ. ນີ້ຍິ້ມບໍ່ຮຸບເລີຍ ພໍ່ໃຫຍ່ຈ້ອຍນີ້ຍິ້ມບໍ່ຮຸບເລີຍ. ຄວາມຝັນພໍ່ໃຫຍ່ຈ້ອຍນີ້ໄດ້ເລື່ອງແລ້ວ. ບັດນີ້ຂອງເຈົ້າຢູ່ດ່ານຂະຫຍອມບໍ່? ຮະ? ຂອງເຈົ້າ ຂ້ອຍໄດ້ຢູ່ດ່ານຂະຫຍອມໂລດ. ໂຕດ່ານຂະຫຍອມໂລດ. ກິນຫຍັງ? ມັນກິນໝາກແຕ້ກັບໝາກອັນນັ້ນ ກັບໝາກເປື່ອຍ. ທັບໄດ້ຍິນບໍ່? ຮະ? ກິນໄປທາງໃດ? ແຍກທາງໄປແຕ່ມື້ຄືນນີ້ພຸ້ນ ນຳໝູນຳກັນ. ຮະ? ນຳໝູນຳກັນ ແລ້ວກໍແຍກທາງກັນໄປເລີຍ. ຖືກເຈັບບໍ່? ນຳ ນຳມັນໄດ້ຍິນສຽງລະຫັດມັນຊື່ ໆ. ບໍ່ໄດ້ຍິນສຽງມັນທັບບໍ່? ຫື? ຄືວ່າທາງນີ້ໄດ້ຍິນບາດໜຶ່ງ. ຫຼາຍຄົນຢູ່ທັບຫັ້ນ ຈັກຊິແມ່ນທີມງານເຮົາຫຼືບໍ່? ໄດ້ຍິນຢູ່. ບໍ່ ຮະ? ບໍ່ຫາ ໂອ້ ຈະໄດ້ຂ້ອຍເມື່ອຍບໍ່ ຖ້າບໍ່ແຮງ ຂ້ອຍຢູ່ເທິງຢູ່ສູງ ຂ້ອຍແຮງອັນນັ້ນແຫຼະ. ເອົາຈັ່ງໃດດີ? ໂອ້ ບາດຊິໝານກໍບໍ່ຍາກທຸກຄົນເອີຍ. ຫຼັງຈາກທີ່ເຮົາມາປ່ານີ້ຕັ້ງບັກຫຼາຍວັນທຸກຄົນເອີຍ ຢູ່ຈົນກະວ່າມື້ນີ້ມື້ສຸດທ້າຍລະຊິເມືອ. ທີມງານໝານເສີຍທຸກຄົນເອີຍ ໝານສອງອີກພ້ອມກັນມື້ດຽວທຸກຄົນ. ເອົ້າ ມີແຕ່ວ່າເຮົາຊິຖ້າທີມງານເຮົາມາຄົບເບິດສູ່ຜູ້ສູ່ຄົນ ແລ້ວກໍຈັ່ງຊິພາກັນເກັບເຄື່ອງເກັບຂອງ ຍ້າຍທີ່ພັກຂຶ້ນໄປພຸ້ນເລີຍ ພຸ້ນ ຂຶ້ນໄປຢູ່ເທິງພຸ້ນເລີຍບາດນີ້ທຸກຄົນ. ຂຶ້ນໄປຫາໝູເຮົາພຸ້ນແຫຼະ ສອງໂຕໝູເຮົາຢູ່ເທິງພຸ້ນ ຂອງພັນທອງແທ້ກັບພັນມອງໄດ້ແດ່ ກັບຂອງບ່າວຮຽງໄດ້ແດ່ນີ້. ຫິວເຂົ້າແຮງທຸກຄົນ. ໃຫ້ຈານເມືອກ່ອນ ໃຫ້ຈານເມືອກ່ອນ ຍັງອັນນັ້ນແຮງ. ຫິວເຂົ້າເກືອບຕາຍ ໄປຕັ້ງແຕ່ມື້ຄືນ. ພານໃຫຍ່ກໍຈັກໄປຕົກໃສ ພານໃຫຍ່ກໍ ໂອ້ ລໍຟັງສຽງກະບັງພານໃຫຍ່. ບໍ່ໄດ້ຖືບໍ່? ບໍ່. ຂ້ອຍເມື່ອຍບໍ່ແລ້ວ ລໍຫາຊິມາ. ໂອ້ຍ ຍິງເອົາພານໃຫຍ່ແລ້ວຊັ້ນ. ພານໃຫຍ່ຈັກໄປທາງໃດ? ຍິງເອົາລາວມາພານໃຫຍ່. ຂ້ອຍຢ້ານເພິ່ນນອນຢູ່ຖ້ຳຜີຫຼອກໄປຈັກ. ບໍ່ ບໍ່ເຫັນບໍ່? ພວກຂ້ອຍມາກໍຈົນຕາມ ມັນຄັກ. ແທ້ ຄັນຊິຈັດ ມາຈັດ ຂອງຂ້ອຍຈັດໂລດແຫຼະ. ຍິງເອີ້ນພານໃຫຍ່. ຢູ່ລໍຖ້າ. ຍິງເລີຍໄໝ? ຍິງເລີຍເດ້ເຈົ້າ. ລໍຖ້າທີມງານມາຄົບມາແລ້ວທຸກຄົນເອີຍ. ຍິງເລີຍ. ຈັກຊິເປັນຈັ່ງໃດ ຢາກເຫັນໜ້າຕາບັກເວີພານທອງກັບພານມອງໄດ້ຢູ່ດີແນວ. ມັກຊອກຊອກ. ຊ່ຳຂຶ້ນອູ່. ໄປ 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 ຖ້າທີມງານເຮົາບໍ່ໄດ້ທຸກຄົນ ຢ້ານມາສວຍ ເພາະວ່າເຮົາຊິຍ້າຍທັບ. ພໍດີທີມງານເຮົາຢູ່ນີ້ນີ້ກໍສີ່ຄົນພໍດີເລີຍ. ດຽວເຮົາຊິໄປຫາມເອົາໂຕທີ່ບ່າວຮຽງລົ້ມໄດ້ກ່ອນທຸກຄົນ ເຊິ່ງມາປະໄວ້ທາງຂຶ້ນນີ້ນະ. ໄປ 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 ຮຸຍໄປ. ໝູໃນຫັ້ນຈົນຊິໂກງໝົດຄັກ. ປີນຂຶ້ນພູອີກ. ພີ້ພານທອງ ພີ້ຍ່າງຂຶ້ນພີ້. ໂອ້ຍ. ມັນມາແຕ່ພຸ້ນ ມັນມາຢືນຈຶກຢູ່ນີ້ ນີ້ ໝ່ອງເປັນແປ້ນ. ເຈົ້າທັບຢູ່ໃສ? ເດ້ ນີ້ທັບແມ່ນນີ້. ໂອ້ ທັບຢູ່ນີ້. ຄືໃກ້ນີ້ ນີ້ເດ້ນີ້ ໝ່ອງ ນີ້. ໂອ້ ນີ້ເນາະ. ພຸ້ນ ເຂົ້າໄປເອົາຫັ້ນເດ້ ເຊື່ອງໄວ້ຫັ້ນ. ໃສ? ຫັ້ນເດ້ ເບິ່ງພຸ້ນ ນີ້ ໃຫຍ່ອີ່ຫຼີນີ້ ຂີ້ມັນນີ້ ນີ້ ໂຕນີ້ຂີ້ໝູ່ມັນນີ້ ຂີ້ບັກທອກນີ້ ມີໂຕໃຫຍ່ຫັ້ນຢູ່ນອກພຸ້ນ ມັນໄປຂົບຢູ່ນອກພຸ້ນ ຂົບ ຂ້ອຍວ່າຊິເຂົ້າໄປທັບມັນຜູ້ດຽວ ຂ້ອຍຢ້ານມັນພາໝູ່ຕື່ນ ຂ້ອຍເຂົ້າມາຫຼາຍໂຕດີກວ່າ ມັນຈັ່ງມີໂອກາດໄດ້ເລືອກ. ເປັນໃດເກີບ ຈື່ໄວ້ເດີ ກິນໝູຫັ້ນ ຈື່ໄວ້ ໄປຂົບໄປແຫ່ນໂລດນີ້ ເອົາ ໄປຊິໃຫ້ກິນຕາມບ້ານ ແລ້ວກໍຈື່ໄວ້ ເຫັນຢູ່ໃສແຫຼະໃຫ້ໄລ່ ຝຶກໄວ້ ເພື່ອໃຫຍ່ ໃຫ້ມັນໄດ້ຄືບັກຄຳຫຼ້າ ໃຫຍ່ບໍ່ລະໄມ້. ໂອ້ ຖ້າໃຫຍ່ກວ່ານີ້ກໍແມ່ນນີ້ໄດ້ລຳເປື່ອຍນີ້ແຫຼະ. ໂອ້ ກໍບໍ່ຫາໝາກ 100 ໂລແລ້ວນີ້ນະເນາະ. ເອົາ ຫາມ ຫາມ ຫາມໄປທາງນີ້ ເຫັນຫົວມັນ ໂອເຄ ພໍ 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 ເອົາມາ ເອົາຖອນມາໃໝ່. ເອົາ ເອົາ ເຮັດ ໜຶ່ງ ສອງ ຮຶບ ນີ້. ໂອ້ ໜັກເຕີບ. ໄປ ບາດນີ້ ເອົາ ນີ້ ນີ້ ທາງເກົ່ານີ້ແຫຼະ ທາງຂ້ອຍນີ້ ເຂົ້າມານີ້ ກົກເປື່ອຍນີ້ ໄປດອກ ໄປ ໄປ ລອງໃຈທີມງານໃໝ່. ໂອ້ຍ ມາຕ້ອງໄດ້ຫາມໄດ້ທີມງານເຮົານີ້ ອຶບ ໂອ້ ໜັກໄປເລີຍບັດນີ້. ໄປ ເອົາເບິດແລ້ວບໍ່ ພ້າມີດ? ເປັນຈັ່ງໃດ ໜັກຢູ່ບໍ່? ໂອ້ ເທິງໜັກເທິງຍິງກີມັນ. ໂອ້ ພານທອງ ໜັກແຮງຊ່ຳບໍ່ ອຸ້ມເມຍ. ນັ້ນ. ໂອ້ ເນາະ ພານທອງ. ອັນນີ້ໄປ ອັນນີ້ ດຽວຫົວຕັ້ງໜ້ອຍ ໄດ້. ໂອ້ໂຫ ເອົາ ເອົາຜ່ານໄຂມັນ. ໄປ ໂອ້ ຢາງມັນຍ່ອຍວະ. ໂອ້ ໜັກຂະໜາດວະ. ບໍ່ໄດ້ຢາງມັນໄປຍ້ອມເລັບເດ້ນີ້ ພານໝອງເອີຍ. ປງ ອຶບ ເປັນຈັ່ງໃດ? ເບິ່ງ ຊິເບິ່ງໜ້າ. ໜັກອີ່ຫຼີ ໜັກແຮງ. ອ່ະ ພານໝອງ ເຈົ້າກັບຂ້ອຍ ໄປ. ອີ່ພໍ່ອີ່ແມ່ເອີຍ. ເປັນຈັ່ງໃດ? ຫ້ວຍ ມັນຄືໜັກເປັນໂຫດ. ໄປ. ນີ້ແຫຼະ ຕອນໄດ້ກໍມ່ວນ. ເອີຍ ມ່ວນແລ້ວຕອນໄດ້. ຕອນຫາມກໍຢາກໄຫ້ເນາະ. ຕອນຫາມກໍຢາກໄຫ້. ໂອ້ຍ ໂອ້ຍ ໂອ້ຍ. ຄ່ອຍເດີ ຄ່ອຍເດີ. ໄປ ໄປ ທາງ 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 ທາງ. ເອົາ ໄປທຳວິດກັນ. ຮະ? ເອົາເລີຍ ເອົາເລີຍ. ອຸ້ຍ ພັກຜ່ອນກ່ອນ ເມື່ອຍທຸກຄົນ. ສອງຄົນນີ້ຫາມໄປຮອດ ບໍ່ພໍຮອດ 200 ແມັດນະ ມັນໜັກທຸກຄົນເອີຍ. ນີ້ແຫຼະບ່ອນຂ້ອຍນອນເມື່ອຄືນນີ້. ໂອ້ ໄຟຍັງຕິດຢູ່ຄືເກົ່າ. ຂ້ອຍລຸກແຕ່ບ່ອນນີ້ແຫຼະ ຂ້ອຍຍ່າງໄປ ຂ້ອຍທັບ ໄດ້ທັບເລີຍ. ເອົາໄປ ທີມງານເຮົາຮັບຊ່ວງຕໍ່ກັນ. ຈັກໃສ່ໜໍ່ກົກກ້ວຍ ຄືວ່າກົກກ້ວຍ ອັນນີ້ເດ້ ກົກກ້ວຍໃນບ້ານ. ກົກກ້ວຍປ່າ ກົກກ້ວຍປ່າ. ອຶບ ມາແວ່ເອົາໃບກ້ວຍກ່ອນທຸກຄົນ. ນີ້ ອັນນີ້ຄືກົກກ້ວຍປ່ານະ. ນີ້ ຊິເອົາໄປເຮັດສົມໝູນະທຸກຄົນເອີຍ. ນີ້ ໄປຫໍ່ສົມໝູ. ໂອ້ຍ ມີດກໍບໍ່ໄດ້ຖື. ອຶບ ຍັງຊິໄປເບິ່ງໝູພານທອງແທ້ກັບພານມອງໄດ້ອີກທຸກຄົນເອີຍ. ເພິ່ນໄດ້ແຫຼະ ເພິ່ນເອົາອອກໄປເຊື່ອງໄວ້ຢູ່ຂ້າງທາງພຸ້ນແຫຼະ ທາງເມືອພຸ້ນແຫຼະທຸກຄົນເອີຍ. ໂອ້ ແຄ່ຄິດນີ້ກໍມ່ວນແລ້ວທຸກຄົນເອີຍ. ມື້ດຽວນີ້ໄດ້ໝູສອງໂຕເລີຍນະ. ບ່າວຮຽງໄດ້ປະມານ 60 ຫຼືວ່າ 70 ໂລ ພວກເພິ່ນໄດ້ນີ້ ພວກເພິ່ນວ່າປະມານ 40 ໂລ ກໍລວມກັນກໍພໍດີ 100 100 ປາຍ 100 ປາຍໂລ ສ່ຳບັກທອກ 100 ໂລໂລດນະ ເວົ້າງ່າຍຊະ. ດຽວໄປເອົາສົ່ງກັນ ສົ່ງປະໄວ້ຕັ້ງແຕ່ມື້ຄືນນີ້ ພວກໝູກັບພານໃຫຍ່ ແລ້ວກໍແຍກທາງກັນ ແກ່ສົ່ງຖິ້ມເລີຍ. ທາງຫຼັງໜັກກວ່າທາງໜ້າເດ້ໃນປ່າ. ໄປ ອັດໄວ້ເປັນຫຍັງວະ? ໄປ ເອົາເຂົ້າບ່ອນຫົກໆໂລດ ເອົາເຂົ້າແລ້ວກໍເຊື່ອງໄວ້ຫັ້ນເລີຍ. ນີ້ໆ ໂຕໜ້າ ເອີ ໂອ້ ເນາະ. ເສຍດາຍຢາງມັນເດ້ທຸກຄົນ ຢາງມັນອອກຫຼາຍ. ເລຍເບິ່ງ ເນາະ. ເອີ ເອົາໄວ້ນີ້ແຫຼະ. ໄປ ບາດນີ້ຊິກັບລົງໄປເອົາເຄື່ອງເອົາຂອງຢູ່ໄຊນວນພຸ້ນແຫຼະ ບາດນີ້ທຸກຄົນ. ເອີ ຈັ່ງຊິຂຶ້ນມາໃໝ່ ແຕ່ວ່າລົດເຮົາຍັງອີກພັກໜຶ່ງຢູ່ເທິງ ລົດເຮົາ ພັກໜຶ່ງບໍ່ໄດ້ພັກ ພັກນີ້ປະໄວ້ນີ້ກ່ອນ ປະໃຫ້ທີມງານມາຄົບກ່ອນ ຈັ່ງໄດ້ຫາມນຳກັນ ບາດນີ້ມັນເມື່ອຍທຸກຄົນ. ມາແລ້ວພໍຂີ້ມັນ ບາຍຂີ້ມັນ ດົມບໍ່ແຫຼະ ບາຍຂີ້ມັນຫັ້ນເຢັນແລ້ວ. ໂອ້ ບໍ່ພໍຄາວນະ ຍ່າງໄປນອນຢູ່ກາງເດີ່ນໄມ້ໄລ່ໂລດ ເປັນຊາວບຶນ. ໝ່ອງໃດວະ? ເອົ້າ ໂຕກົບບັກປາງ ໂຕນັ່ງກັບອັນນັ້ນແຫຼະ ໂຕໄປວານນີ້ຫາ ໝ່ອງເຮົາແມບຢູ່ໂພນຫັ້ນເດ້ເຮີ້ຍ. ເອີ ແມ່ນແຕ່ວ່າ ເຮົາແມບຢູ່ໂພນ ເຮົາຊິທັບເວີຫາ. ເອີ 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 ບາດນີ້ ອືອາ ອືອາ ມັນລົງມານອນຫັ້ນເນາະ. ເອີ ມັນແຕກແລ້ວ ແລ້ວກະມັນລົດຢູ່ແຕ່ໝ່ອງຫົກ ຢູ່ໃກ້ໆ ກະແນມບໍ່ເຫັນບາດນີ້. ໂອ້ ຜູ້ທີສອງເທື່ອເຮົາເຂົ້າທັນນະ. ມື້ຄືນນີ້ໂຕໄປນອນໃສຊະ? ຄືນນີ້ຜູ້ເຮົານອນຢູ່ຕີນດານຕາເວັນ ໂຕບໍ່ເປົ່າມື. ເອີ ເຮົາຂຶ້ນໄປຫັ້ນເດີ ເຮົາຂຶ້ນໄປແລ້ວກະ ຂຶ້ນໄປວິດແລ້ວກະໄດ້ຍິນຮ້ອງຢູ່ລຸ່ມບາດນີ້ແຮະ ເພາະເຮົາຂຶ້ນໄປ ເພາະໝູແລ່ນລົງ ເພາະວ່າໝູລົງລຸ່ມ. ຢໍ ກະກຸ່ມໂຕເຮົາໄດ້ຍິນຫັ້ນເດ້ແຫຼະ ກະມາລົງມາພີ້ ແຕ່ວ່າແຫຼະ ມັນລົງມາລຸ່ມຫາ. ເອີ ແມ່ນ ບັດຂຶ້ນໄປແລ້ວລຸ່ມ ບັດເຮົາໄປບູໃນໜອງຄວາຍຫັ້ນກະຊິເວົ້າ ທາງນັ້ນກໍໄດ້ຍິນ ທາງນີ້ກໍໄດ້ຍິນ ຈັກຊິໄປທາງໃດ. ເຮົາຍັງວ່າເຮົາພໍຂອງເຊົ້ານີ້. ໂອ້ ເຈົ້ານອນຢູ່ຕີນດານຕາເວັນ. ເອີ ເກືອບຈະເອກັບພວກຂ້ອຍເນາະ. ເຈົ້າພໍບໍ່ ບັນດານ້ອຍສອງຄົນ ໃຕ້ຕາ ເຂົາກໍພໍຄືກັນ. ເຮົາພໍເຂົາຢູ່ ເຂົານອນຢູ່ນີ້ເທິງລົດໄຖ. ເອີ ເທິງລົດໄຖ ເຂົານອນຢູ່ໂປ່ງນີ້. ເອີ ເອີ ແມ່ນ. ຂ້ອຍຫັ້ນບໍ່ພໍ. ພໍ. ໂອ້ ເສຍດາຍເນາະ ໂຕບໍ່ໄດ້ທັບມາອີກເນາະ ຄັນແມ່ນໂຕທັບມາອີກນີ້ ໂອ້ ມີສາມແຕ້ມ ຍັງວ່າ ມີສາມ ໂພດ ມີແຕ່ຫຶກຄົບກັນນະ ພາເພື່ອງສຽງ. ນີ້ກໍສາມຕອນ. ໂອ້ ສາມຕອນ. ສາມບໍ່? ເກືອບເນາະ ອີຫຸ້ຍຄົບເອົາເດ້. ໂອ້ ສາມເທົ່າບັກເວີນ້ອຍເຮົາມື້ນັ້ນແຫຼະ. ເອີ ແມ່ນໆ ບໍ່ວ່າ ຕິ ໂຕນ້ອຍກໍບໍ່ ລອບນີ້ລອບປະສົມມາເລີດ ລອບນີ້. ເອີ ມາແລ້ວ ມາແລ້ວ ເອົ້າ ປົງ ໄປໃສເບິດທີມງານເຮົາ? ຄາກົງໄຫ້ ເຫັນກົກບັກໄຫ້ ຢູ່ໃສ? ຫຼັງທັບຕະຂວນ. ໂອ້ຍ ບາດນີ້ບັດແຮງໄກ ທີມງານກະມາແຕ່ສອງຄົນ ອີກສອງຄົນຜູ້ຢູ່ຕົ້ນບັກໄຫ້ພຸ້ນ ບາດນີ້ແຮງຢູ່ໄກທຸກຄົນເອີຍ. ອ້າໂອ້ຍ ຊິໄດ້ໄປນຳກັນອີກແລ້ວນະນີ້ ໝູໄດ້ສອງໂຕນີ້ມັນຊິເນົ່າແລ້ວທຸກຄົນເອີຍນີ້. ໂອ້ ວ່າຊິໄດ້ກັບບ້ານມື້ນີ້ ມັນຊິໄດ້ກັບບໍ່ແນວນີ້ ຖືກຢູ່ບໍ່ລະປ້າມື້ນີ້ຫາ. ໂອ້ ນີ້ ທີມງານເຮົາກໍໄດ້ປາຫຼາຍມາ ບາດນີ້ເຫັນຖືກຫຼາຍ ບາດນີ້ທຸກຄົນເອີຍ ປາດໂທ້ ນີ້ ອີເຫັນພວກເພິ່ນກໍໄດ້ນີ້ ອີເຫັນນີ້ ນຸກອີກນີ້ ຜູ້ນຸກນີ້ ນຸກນີ້ກໍມີນີ້. ບັດຍາມໄດ້ ບັດມື້ມັນໝານ ທຸກຄົນ ເບິດແຕ່ແນວກິນແນວຢາກ ຜູ້ໜຶ່ງໄດ້ອັນໜຶ່ງ ຜູ້ໜຶ່ງໄດ້ອັນໜຶ່ງນະ. ໄປ ໄປ ໃຫ້ພານໃຫຍ່ກັບພານທອງແທ້ໄປນຳເອົາທີມງານເຮົາ ໄປແບກມັນລົງມາກິນຫັ້ນ. ເຮັດຈັ່ງໃດ? ເຮັດຈັ່ງໃດຊັ້ນ? ເຂົາກໍ ຊີວິດມັນກໍບໍ່ຢູ່ ບໍ່ຢູ່ມັນກໍດີ ຈັ່ງໃດກໍເມືອ ຈັ່ງໃດກໍເມືອ ໄປເຫັນກົກບັກໄຫ້ແລ້ວບໍ່ມາ ແລ້ວ ທາງເມືອ ແລ້ວ ເອີຍ ບາດນີ້ ເອີຍ ມັນຄັກບາດນີ້ເນາະ ລ່ອງເຮືອເຮົານີ້ກໍມາ ນັ້ນ ເວົ້າໃໝ່ແລ້ວໃດ໋. ເອີ ພຸ້ນ ປາກໍໄດ້ ໂອ້ຍ ນີ້ ພຸ້ນ ປາອີ່ຫຍັງອັນນີ້ ປາ ປາປາກເປັນ ໂອ້ຍ ຈະແມ່ນຖືກຫຼາຍບາດນີ້. ເອົ້າ ພຸ້ນ ປາອີ່ຫຍັງອີກບາດນີ້ ປາດຸກບາດນີ້. ເບິ່ງ ມາຍັງອີກຊຸມນີ້ ອຶບ ອຶບ ໂອ້ຍ ບາດນີ້ຈະແມ່ນມີແຕ່ປາ ບາດນີ້ ໂອ້ ອຶບ ນີ້ ວ່ານ ໄມ້ກະດ້າມ ອຶບ ອີກໂຕນີ້ເດ້ ໂຕນີ້ເດ້ ໂອ້ຍ ເບິດແລ້ວບໍ່? ຍັງຢູ່ ນີ້ ຊ່ຳຊິປົດບາດນີ້ ຜູ້ ນີ້ແຫຼະ ມີແຕ່ປູແຕ່ປາ ນີ້ ປາດໂທ້ ຊ່ຳຊິປົດ ປົດຊະກັນບາດນີ້ ພໍ່ໃຫຍ່ຈ່ອຍເອີຍ ປົດນີ້ບໍ່? ບຶດແຕ່ແນວກິນແນວຢາກບາດນີ້ຫາ ຮະ? ບຶດແຕ່ແນວກິນແນວຢາກບາດນີ້ ບັດມາ ມັນມາຫຼາຍອີ່ຫຼີ ບັດມັນມາ ມັນມາຫຼາຍອີ່ຫຼີ ພໍ່ໃຫຍ່ຈ່ອຍວ່າ ຮະ? ປົດຢູ່ນີ້ແຫຼະ ເອົາ ດຽວເຮົາຊິມາເຮັດວຽກໂຕນີ້ແຫຼະ ຖ້າທຸກຄົນເອີຍ ແຕ່ເຊົ້າທີມງານເຮົາມາຮອດນະ ນີ້ ຈັກຊິເຮັດຈັ່ງໃດ ມີແຕ່ແນວສໍ້ໆ ບາດນີ້ ມາເຊນວນສອງເທື່ອແລ້ວ ຄັນບາດມັນໝານນີ້ ມັນໂລດສໍ້ໄປເບິດ ຫ້ວຍ ໂລດ ບາດບໍ່ໝານ ບາດແຮງສໍ້ເຂົ້າໄປໃຫຍ່ອີກ ຈ້ຳແຈ່ວແປດໆ ແລ້ວບາດບໍ່ໝານກະ ເອົາ ວ່າຊິໄດ້ຢູ່ປະມານ 5 ໂລປານີ້ ລວມເບິດນີ້ ໄດ້ຢູ່ 5 ໂລທຸກຄົນ ນີ້ນະ ນີ້ ນີ້ກໍຖືວ່າຖືກຫຼາຍຢູ່ ນີ້ ສົມກັບມອງເຮົາແຫຼະ ມອງບໍ່ມີຕີນທຸກຄົນເອີຍ ມອງບໍ່ມີລູກມັນນະ ນີ້ ເອົາ ມີແຕ່ວ່າເຮົາຊິເຊາະເກັດບາດນີ້ທຸກຄົນເອີຍ ເຮົາຊິຕີເກັດອອກ ແລ້ວກໍຊິເອືອບໄວ້ ເອືອບໄວ້ແລ້ວກໍຈັ່ງຊິ ພຸ້ນແຫຼະ ເອົາຂຶ້ນໄປຫາບັກເວີເຮົາພຸ້ນແຫຼະ ນີ້ ບ່ວງຢູ່ຫາ ບ່ວງໃນຖົງຫັ້ນແຫຼະ ນີ້ຍັງບໍ່ທັນຮອດຍາມລົງເຊນວນສະແທ້ໄດ໋ນີ້ທຸກຄົນເອີຍ ແລະ ອີກປະມານເດືອນໜ້າທຸກຄົນ ບ່າວຮຽງກັບທີມງານກະຊິໄດ້ລົງມາໃຊ້ຊີວິດຢູ່ເຊນວນນີ້ແຫຼະ ລົງມາແຕ່ລະເທື່ອນີ້ກະໃຊ້ຊີວິດຢູ່ນີ້ຫຼາຍວັນໄດ໋ທຸກຄົນ ເປັນທິດພຸ້ນ ຈັ່ງຊິໄດ້ກັບບ້ານນະ ແຕ່ວ່າເຮົາມາຮອບນີ້ນີ້ຢູ່ບໍ່ດົນ ແຕ່ວ່າເຮົາອາໄສຍ້າຍທີ່ພັກໃໝ່ເລື້ອຍໆ ທຸກຄົນ ລົງມາຢູ່ນີ້ກະລົງມາຈອບເບິ່ງນ້ຳເບິ່ງໃນຊື່ໆຫັ້ນແຫຼະ ແລ້ວກະຖືມອງລົງມາໃສ່ນຳ ບັກເວີເຮົາກະປະໄວ້ພຸ້ນເລີຍ ປະໄວ້ເທິງພຸ້ນເລີຍ ແລ້ວເລີຍບາດນີ້ທຸກຄົນເອີຍ ທຳອິດວ່າຖ້າທີມງານເຮົາມາຄົບ ກະຍັງມາບໍ່ຄົບ ຍັງໄດ້ໄປນຳກັນອີກ. ເອົາ ຄິດວ່າຊິໄດ້ກັບບ້ານມື້ນີ້ ຢ້ານບໍ່ໄດ້ກັບທຸກຄົນ ເພາະວ່າມັນຊິເສຍເວລານະ ເພື່ອທີມງານເຮົາມາຮອດນີ້ກະຢາກທ່ຽງໄປພຸ້ນແຫຼະທຸກຄົນ ບັກເວີເຮົາໄດ້ແຕ່ເຊົ້ານີ້ກະ ພ້າວຢາກໄປເຮັດໂຕນັ້ນກະພໍແຮງ ຢ້ານມັນເນົ່າ ຄວບມືບໍ່ໄດ້ທຸກຄົນ ຢ້ານມັນເນົ່າ ຢ້ານມັນມີກິ່ນ ຈົນວ່າມັນຊິກິນບໍ່ແຊບ ທີມງານບັກເວີເນົ່າ ມີແຕ່ວ່າເຮົາຊິເຮັດຄົວປານີ້ມັນແລ້ວກ່ອນ ມັນແລ້ວມືແລ້ວຕີນກ່ອນ ຍັງນົກອີກກັບອີເຫັນນະ ໂອ້ ມັນຄັກ ບາດໄດ້ກະໄດ້ພ້ອມກັນ ມາພ້ອມກັນ ຄືພໍ່ໃຫຍ່ຈ່ອຍເວົ້າຫັ້ນແຫຼະ. ໄປ ທີມງານເຮົາມາຄົບແລ້ວບາດນີ້ ໄປບາດນີ້ ຢາກເຫັນໜ້າຕາໝູພານມອງກັບພານທອງແທ້ຢູ່ດຽວນີ້ຫາ ມັນຊິເປັນໜ້າຕາຈັ່ງໃດ? ຮຶບ ໄປບາດນີ້ທຸກຄົນ ພຸ້ນແຫຼະ ໄປຫາບັກເວີເຮົາພຸ້ນ ໄປ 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 ດຶກ ພໍ່ໃຫຍ່ຈ່ອຍດຶກ ເມື່ອຍ ປີນພູນີ້ສອງຮອບສາມຮອບແລ້ວ ຕັ້ງແຕ່ມື້ຄືນນີ້ພຸ້ນເລີຍທຸກຄົນເອີຍ ແຖມຍັງມາຫິວນອນອີກນະ ຊ້ຳວ່າເກືອບວ່າຢາກເບິດຄືນຫັ້ນແຫຼະທຸກຄົນ ຫິວນອນມື້ຄືນນີ້ນະ ຈົນສອດແຈ້ງເລີຍນະ ພໍດີມາທັບໝູໄດ້ ບໍ່ຢາກໄຫວເລີຍທຸກຄົນ ເມື່ອຍແຮງອີ່ຫຼີ ຫິວນອນ ເປັນລູກນ້ອງຕຸນມໍຄົງອັນນີ້ ເອົ້າ ເຮັດ ຢຽບ ເອີ ມີແຕ່ຜູ້ສີ່ເສົາເກົ້າຫຼ່ຽມ ເອົາເບິ່ງ ພວກເຈົ້າຊິຮອດຈັກແມັດເດ້. ໃຊ່ລະຫົນທາງບາດນີ້ ໄດ້ຂຶ້ນມາລະ ຫາຫົນທາງບໍ່ເຫັນແລ້ວດຽວນີ້. ປ່ອຍໄປກໍໄດ້ເດີ ບໍ່ຕ້ອງຮ້ອງນຳເຂົາ. ເອົ້າ ໂອ້ຍ ຊິເມື່ອຍ. ຂ້ອຍບໍ່ໄດ້ເຮັດຄືພວກເພິ່ນດອກ. ເອົາ ໄປ ປ່ຽນກັນແບກ ປ່ຽນກັນຫາມ. ຫູ ແທນທີ່ຜູ້ທັບນີ້ຊິໄດ້ຍ່າງເສີຍໆ ຍັງໃຫ້ຜູ້ທັບໄດ້ຫາມຢູ່. ໂອ້ຍ ຕາຍ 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 ແນວນີ້. ໄປ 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 ຊ່ວຍກັນ. ໄປຖືກປອງຖືກແປ້ວແລ້ວ ຢ່າເຊ ຢ່າເຊ. ຕົວໃດອີກມາດຸດຢູ່ທາງຂຶ້ນນີ້. ໃສລະ ໃຫ້ເບິ່ງແດ່ ເປັນຫຍັງໜ້າໜວດໝູ ຟັນທອງແທ້ຫັ້ນ. ໃສລະ ຂີ້ຂ້າກົ້ນນະເຮີ້ຍ. ຫື? ຂີ້ຂ້າກົ້ນ. ໃສ ຊິມານີ້ນີ້ຫາ ນີ້ບໍ່ ເອົາຄ້າງໄວ້ນີ້ຫາ ນີ້ ເອີ. ໂອ້ ເອົາມາຄ້າງໄວ້ນີ້ເນາະ. ໂອ້ ໃຫຍ່ເຕີບເດ້ເຮີ້ຍ ໃຫຍ່ເຕີບເດ້ນີ້. ໂອ້ ໂອ້ ນີ້ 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 ໂອ້ຍ ຕີນມັນນີ້ທຸກຄົນເອີຍ ນີ້ ໝູພານມອງກັບພານທອງແທ້ໄດ້ນີ້ ນີ້ ບັກເວີລະນີ້ຫາ ຄືຕາດຽວ. ໂອ້ ສຸດຍອດ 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 ຄັກແຫຼະ ຄັກແຫຼະ ປະມານ 40 ໂລ ນີ້. ອໍ ໂຕທີມງານເຮົາໝານຄູນສອງອີ່ຫຼີເນາະມື້ນີ້ ນີ້. ອໍ ໂຕ ຫາມໝູຈັກຊິວ່າຈັກເທົ່າໃດຖ້ຽວ ຂຶ້ນຫາມລົງຫາມ ນີ້ ຫາມໝູສອງໂຕອີກພ້ອມນະ. ເອົາເບິ່ງ ມາທຽບໃສ່ກັນເບິ່ງ ຂາມັນນີ້ ເອື້ອຍກັບນ້ອງ ມັນກະສູສີກັນ ເນາະ ນີ້. ໂຕນີ້ນີ້ ໂຕບໍ່ຮຽງໄດ້ ໂຕນີ້ນີ້ ໂຕນີ້ ນີ້ ຕີນໃຫຍ່ນີ້ ເດືອນກັນປີໜຶ່ງນະຄັບ. ໂຕນີ້ຂອງພານທອງກັບພານມອງໄດ້ ໂຕນີ້. ຜູກຕິດກັນແລ້ວບໍ່ລະ? ຍັງ ຍັງ ພໍດີ ພໍດີແປດຕີນ ນີ້. ໄປ ບາດນີ້ທຸກຄົນເອີຍ ນີ້ ບັກເວີສອງໂຕຢູ່ໃນລົດ ພໍດີເຕັມລົດເຮັດອ່າງຍ່າງເລີຍທຸກຄົນ ເທິງເຄື່ອງເທິງຂອງເຮົານະ. ນີ້ ໂຕໜຶ່ງ 70 ໂລ ໂຕໜຶ່ງ 40 ໂລ ພໍດີ 100 ປາຍໂລ ສຳລັບມື້ນີ້ທຸກຄົນ. ນີ້ ສອງໂຕເລີຍ ໄປ ພຸ້ນແຫຼະ ເອົາເມືອຖຽງເຮົາພຸ້ນແຫຼະທຸກຄົນ. ໄປ ສຸດທ້າຍບ່າວຮຽງກະຕາບໜ້າຕາບຕາໃຫ້ທີມງານໄດ້ທຸກຄົນເອີຍ. ຫຼັງຈາກທີ່ເຮົາຂຶ້ນມາຫາຢູ່ຫາກິນຢູ່ປ່າຫຼາຍວັນທຸກຄົນເອີຍ ຄິດວ່າຊິບໍ່ໝານຊ້ຳນະ ພໍດີມາໝານມື້ ມໍ່ໆມື້ຊິເມືອທຸກຄົນເອີຍ. ທຳອິດທີມງານເຮົາກະວ່າຊິເມືອມື້ນີ້ແຫຼະທຸກຄົນ ເພາະວ່າເຮົາໝານສອງໂຕນະ ໝານສັດໃຫຍ່ ແຕ່ວ່າມັນຄ່ຳກ່ອນທຸກຄົນເອີຍ ຢ້ານມັນຄ່ຳກ່ອນນະ ຫົນທາງເມືອເຮົານີ້ມັນຍັງໄກທຸກຄົນເອີຍ. ທີມງານເຮົາກະຕົກລົງກັນວ່າຊິບໍ່ເມືອ ຊິນອນພັກເອົາທຸກຄົນເອີຍ. ກະຊິບໍ່ໄດ້ຊີ້ນສົດເມືອທຸກຄົນ ເຮົາກະຊິໄດ້ແຕ່ເປັນຊີ້ນແຫ້ງເມືອ ເພາະວ່າເຮົາຊິຍ້າຍຂຶ້ນມາຈາກເຊນວນ ແລ້ວກະຊິໄປພັກຢູ່ອີກບ່ອນໜຶ່ງ ບ່ອນທີ່ມັນມີນ້ຳທຸກຄົນ ບ່ອນທີ່ມັນມີນ້ຳໃນພື້ນໄຟສະດວກສະບາຍນະ. ແລ້ວກະຊິຍ່າງແຫ້ງບາດນີ້ທຸກຄົນ ຍ່າງແຫ້ງ ແລ້ວກະຕື່ນເຊົ້າມື້ໃໝ່ຈັ່ງຊິເມືອບາດນີ້ທຸກຄົນເອີຍ ຈັ່ງຊິພາທີມງານເມືອນະ. ເອົ້າ ກະຖືວ່າສົມມາພາຄວນລະທຸກຄົນເອີຍ ສຳລັບຄລິບນີ້ນະ ບ່າວຮຽງກະຊິປິດລົງໄວ້ພຽງເທົ່ານີ້ເລີຍນະ. ມີແຕ່ວ່າຕິດຕາມ EP ຕໍ່ໄປທຸກຄົນ. ໝູປ່າທີ່ເຮົາໄດ້ໄປ ເຮົາກະຊິເອົາໄປເຮັດຢູ່ພຸ້ນແຫຼະ ຢູ່ທັບຕໍ່ໄປ ຢູ່ທັບຕໍ່ໜ້າພຸ້ນແຫຼະ. ເອົາ ບາຍບາຍທຸກຄົນ ສຳລັບຄລິບນີ້.